ຫຍ່ມາກໍໃຫ້ເປັນຜູ້ຮູ້ຜູ້ດີເນາະ ໃຫ້ໃຫຍ່ໄວໆ ໃຫ້ຄ້ຳໃຫ້ຄູນເດ້ ໃຫ້ບອກງ່າຍສອນຟັງເນາະ. ໂດຍ. ອ່ະເນາະ. ຂອບມຸກຂອບໃຈທາງເອື້ອຍໃຈດີຫຼາຍໆເດີ ແລ້ວກະເອື້ອຍໃຈດີ ແລ້ວກະຜູ້ໃຫຍ່ໃຈບຸນເດີ ທີ່ຊົດຊ່ອຍ ແລ້ວກະ ຜັກເດ້ ບໍ່ໄດ້ມີບໍ່ນະ? ຕາມເຈົ້າຂອງ. ເຮັດຈັ່ງໃດຊະ ເມືອເອົາຜັກຢູ່ເຮືອນອ້າຍກໍໄດ້ໄປ. ໂດຍ. ດຽວມາເອົາມາໃສ່ແລ້ວພໍດີແລ້ວ ອັນນ່າ. ພີ່ນ້ອງເນາະ ຖືວ່າມາຕໍ່ກັນອີກໃນຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ຈົບຈາກຜູກຄໍຕໍ່ແຂນເນາະ ຂອງທາງອີ່ຫຼ້ານ້ອງເມສາເນາະ ພີ່ນ້ອງເນາະ. ນ້ອງເພິ່ນກໍຖືວ່າ ໂອ້ ບຸນຫຼາຍເລີຍ ພີ່ນ້ອງເນາະ. ປົກກະຕິນີ້ເຮົາຊິໄດ້ເດີນທາງໄປຫວຽດແລ້ວມື້ນີ້ ພີ່ນ້ອງ ແຕ່ວ່າບຸນນຳຄ້ຳຊູທາງອີ່ຫຼ້າເພິ່ນໄດ້ດຶງມາອີກເນາະ. ໃຫ້ພີ່ໃຫ້ນ້ອງມາຕິດຕາມຮັບຊົມເບິ່ງນຳກັນ ພີ່ນ້ອງເອີຍ. ເອົາມາຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ ແນວຢູ່ແນວກິນ ບັນຍາກາດເນາະ ພີ່ນ້ອງເນາະ. ແດດຮ້ອນອ້າວ ພີ່ນ້ອງເອີຍເນາະ. ຂໍອະນຸຍາດເດີ ພີ່ນ້ອງເດີເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ສະບາຍດີຍາມອ້າວໆເນາະ ແດດຮ້ອນອ້າວ ໂອ້ ແສບບີໆຄືເກົ່າ ພີ່ນ້ອງເນາະ. ເອົາມາເບິ່ງກັນທາງນ້ອງໆເພິ່ນຢູ່ເຮືອນຄົວນີ້ກ່ອນເນາະ. ພາກັນກຳລັງອັນນີ້ຢູ່. ໂອ້ຍ ນ້ອງເອິງ ຫຼ້າເອິງ ແມ່ໃຈ. ສະບາຍດີແມ່ເດີ. ບຸກເບິ່ງກ່ອນ ມາເບິ່ງທາງນີ້ກ່ອນ. ໃຊ້ຄືບໍ່ຜ້າ ອັນຄືບໍ່ເອົາອັນນີ້ໂລດລະ. ເອົາເຮັດໂລດເດີ ຕາມໃຈໂລດເດີ ເຮັດໂລດເດີ. ອ້າຍຢາກມາເບິ່ງວິທີເຮັດຊື່ໆດອກ. ໃຜນີ້ ໃຜຢືນນີ້? ນ້ອງເອິງ. ສະບາຍດີກ່ອນລູກ. ເອີຍ ຄືບໍ່ຈັກແທ້ນີ້. ໃສແມ່ເຈົ້າໄປໃສຫັ້ນນະ? ແມ່ໄປໃສ? ຫຶ? ແມ່ນຫຍັງເນາະບາດນີ້? ໄປສົ່ງແຮງ ໄປສົ່ງແຮງ. ເຈົ້າມັນບໍ່ໄດ້ໄປເນາະ. ເອົາ ເຮັດໂລດຫຼ້າ ເຮັດໂລດນະ ຊິຂໍອະນຸຍາດເບິ່ງນຳແດ່ ເຮັດໂລດ. ເຮັດໂລດໄດ໋ ຄັນບໍ່ໄດ້ເຮັດກໍບໍ່ໄດ້ກິນໄດ໋ ເຮັດໂລດໄດ໋. ຊິເບິ່ງ. ຫຶ ແມ່ນຫຍັງ? ເຂົ້າຕົກ. ເຂົ້າກະແລ້ງຕົກບໍ່? ດຽວຊົມນີ້ຈັກໜ້ອຍ ດຽວຈັ່ງຂຶ້ນໄປຫາທາງອາເຈືອງ ໃຫ້ທາງບັກຫຼ້າເພິ່ນຝາກຂອບອົກຂອບໃຈທາງພີ່ນ້ອງ FC ແລະ ກັນນາລັກ ກັບທາງພີ່ໃຈດີເນາະ ພີ່ນ້ອງເນາະ. ມື້ນີ້ກະໄດ້ມີເງິນຈຳນວນເນາະ ໜຶ່ງ ພີ່ນ້ອງເອີຍ ຫຼືວ່າ 1 ລ້ານກີບ ໃຫ້ທາງບໍ່ຊຽງມາເປັນສະພານບຸນມອບ ຮ່ວມຜູກແຂນທາງອັນນີ້. ໂອ້ ແມ່ນຫຍັງນະ ຄຸເຍີຍໆລົງອ່ະນະ? ເຂົ້າຕົກ. ເອົາ ເຮັດໂລດລະ. ອັນນີ້ຊິເຮັດກິນແນວໃດເກາະອັນນີ້ລະ? ຮະ? ຊິເຮັດກິນແນວໃດເກາະ? ບໍ່ຈັກ ບາດນີ້ແລ້ວເລີຍ ມີແຕ່ມຸດໜ້າ. ວ່າມາ ນ້ອງເອິງ ໂຈມໝໍ້ມາລູກ ໄປ ໄປ ເມືອເຮືອນເຮົາ ນີ້ໆ ໂຈມໝໍ້ມາ ໄປ. ໃສ່ໝູ່ໄປໃສ່ເບິດ ອັນນັ້ນເດ້ ນ້ອງໂຈມເດ້. ເມືອແລ້ວ ເມືອແລ້ວ. ໂດຍ ເອີຍເນາະ ຕອນນີ້ຫາບໜໍ່ໄມ້ເດ້ນີ້ຂາຍ. ເອົາ ເຮັດໂລດລະ ຕາມສະບາຍໂລດ ຕາມສະບາຍເລີຍ. ນັ້ນແລ້ວນີ້ເນາະ. ອັນນີ້ຂຶ້ນໄປເບິ່ງທາງອັນນ້ອງເມສາອີກກ່ອນ ເຮັດກັບເຂົ້າກະອາຍບາດນີ້. ເດ້ໃບໝາກກີກູດ ໃບຫຍັງເຮົານີ້ຢູ່ເຕັມຢູ່ນີ້. ເອົາ ຄືດແດ່ມື້ນີ້ພີ່ນ້ອງເອີຍເນາະ. ໄປເບິ່ງເທິງນຳກັນອີກ. ໄປພີ່ນ້ອງເນາະ ມາຕໍ່ກັນຢູ່ເທິງພີ້ອີກເນາະ. ເກັບບັນຍາກາດ ເພາະວ່ານີ້ແບບນີ້ ໂອ້ຍ ບໍ່ໄດ້ມີເດ້ພີ່ນ້ອງເອີຍເນາະ ຄັນຊິເວົ້າກະ ຫຍັງນະ ກິນຫຍັງທາງນັ້ນນະ? ກິນສົ້ມ. ເອົາ ສະບາຍດີອີກລອບໜຶ່ງເນາະ. ອັນໃຜເປັນແມ່ຄົວກໍເດີ ເດີ ເດີ. ເອົາ ຂໍນັ່ງນຳອີກກ່ອນຊະພີ່ນ້ອງ. ເອີຍ ເອີຍ ຢ່າເດີ ຢ່າເດີ ເອົາໄດ້ແມ່ຕູ້. ອໍ ນີ້ຂະໜົມຄືຫຼາຍແທ້ນີ້ບໍ່ ບໍ່ ເຕັມເລີຍນີ້ເນາະນີ້. ລູກອົມ ໃຊ່. ແນວຢູ່ແນວກິນກະອັນຊິເຮັດກິນໄປເລີຍກໍຊົ່ວແມ່ນບໍ່ນັ້ນ? ໂດຍ. ຊົ່ວໄກ່ເນາະ. ໂດຍ. ມີຄົນເຮັດແລ້ວລະວ່າ? ໂດຍ. ອັນນ້ອງໆເພິ່ນເຮັດເປັນບໍ່ກິນນີ້ນະ? ເປັນ. ບໍ່ຊຽງໄປເບິ່ງຄືບໍ່ເຮັດ ອາຍບໍ່? ເຈົ້າອາຍບໍ່ຈັກ. ໂອ້ຍ ດຽວຈັກໜ່ອຍພາໄປເບິ່ງນີ້ເດີ. ໂດຍ. ເອົາ ບາດນີ້ເນາະ ໃຊ້ເມສາ ອໍ ເງິນຫຼາຍແທ້. ໂອ້ຍ ລາວນີ້ບຸນມີໄດ໋ນີ້ພີ່ນ້ອງ. ປົກກະຕິຖ້າວ່າເດືອນ 5 ເດືອນ 6 ນີ້ກະຄືເວົ້ານີ້ເນາະ ມັນກະຊິງຽບ ມັນກະຊິຫຼ້າຫຼອຍ ຕ່າງຄົນຕ່າງໄປ. ນີ້ລາວເກີດມາຊ່ວງກຳລັງ ຜູ້ໃຫຍ່ເພິ່ນກຳລັງເບິ່ງກຳລັງແຍງຢູ່. ໂດຍ. ກໍເລີຍນີ້ແຫຼະພີ່ນ້ອງເອີຍເນາະ. ບຸນມີເດ້ລາວນີ້ ມື້ນີ້ກໍໄດ້ມາຮ່ວມນຳ. ອັນທີແຮກວ່າຊິບໍ່ໄດ້ເກັບບັນຍາກາດພາບແບບອັນນີ້ນະ ໃຫ້ພີ່ໃຫ້ນ້ອງເບິ່ງວ່າ ໂດຍ. ວ່າຄືອ້າຍເວົ້າແລ້ວວ່າຊິຂ້າມໄປວຽດ. ນີ້ທາງແພດໝໍເພິ່ນເລື່ອນເປັນມື້ອື່ນ. ໂດຍ. ໄດ້ມາຮ່ວມງານນຳ ມາຕັ້ງແຕ່ 7 ໂມງເຊົ້າພີ່ນ້ອງ ຈົນດຽວນີ້ກໍຊິ 10 ໂມງແລ້ວ. ນະ ກໍຖືວ່າເປັນພິທີແບບລຽບໆງ່າຍເນາະ. ໂດຍ. ກໍຄ້າຍໆຄືບ້ານເຮົານະພີ່ນ້ອງ ຜູກຄໍຕໍ່ແຂນ ອຸ້ມຂວັນ. ອັນນີ້ເພິ່ນມັນໄປຈ້ຳພຸ້ນບໍ່ນັ້ນບໍ່? ແມ່ນ ໄປຈ້ຳຢູ່ພຸ້ນ ບອກເຈົ້າທີ່ເຈົ້າທານ ໃຫ້ຊື່ແນວນີ້ເດີ. ຊື່ເມສາ ລາວກໍຮັບ. ຮັບບໍ່? ໂດຍ. ໃຫ້ຢູ່ຊະເນາະ. ໂດຍ. ຖືວ່າໂອເຄເນາະ ສຳເລັດເນາະ. ໂດຍ. ເອົາ ບໍ່ມີຫຍັງ ມີແຕ່ວ່າຫັ້ນແຫຼະ ບັດນີ້ທາງເມສາກະ ຫັ້ນແຫຼະ ໃຫຍ່ມາກະໃຫ້ເປັນຜູ້ຮູ້ຜູ້ດີເນາະ ໃຫ້ໃຫຍ່ໄວໆ ໃຫ້ຄ້ຳໃຫ້ຄູນເດ້ ໃຫ້ບອກງ່າຍສອນຟັງເນາະ. ໂດຍ. ທັນກັນໄດ້ກັບພະລັກຈັກໜ້ອຍນີ້ ກໍເຜີໆນີ້ ຜູ້ນີ້ຊິຍຸມຜູ້ນັ້ນອີກຈັກໜ້ອຍ ບໍ່ແຮງໄດ້ ໄຫ້ກາກໄດ້ທາງນັ້ນຈັກໜ້ອຍນີ້. ໃສ່ເສື້ອຂາວທັງຄູ່ເລີຍ ພໍ່ກັບແມ່ກັນເນາະ. ອັນນີ້ນັດໝາຍກັນບໍ່ນີ້ນະ? ບໍ່. ບໍ່ໄດ້ນັດໝາຍບໍ່? ໂດຍ. ໂອ້ ມັນຈົງພໍດີອັນນີ້ເນາະ. ໂດຍ. ດີໆໆເນາະ. ເອົາ ກີ້ນີ້ ຄລິບທີ່ແລ້ວໃນຊ່ອງຂອງທາງໝູ່ຊຽງກະວ່າຄົນຫຼາຍແດ່ພີ່ນ້ອງ ເລີຍບໍ່ໄດ້ໃຫ້ທາງອັນ ໃຫ້ນ້ອງເພິ່ນຝາກມຸກຂອບໃຈທາງອັນເອື້ອຍເພິ່ນເນາະ. ມີແຕ່ວ່າ ໂດຍ ຄລິບນີ້ມາຍ້ອນຫຼັງເນາະ. ໂດຍ. ຍ້ອນຫຼັງຝາກມຸກຂອບໃຈທາງເອື້ອຍໃຈດີຢູ່ທາງຕ່າງປະເທດເນາະ ທີ່ໄດ້ມີຊົດຊ່ອຍມາໃນຄັ້ງນີ້ ແລ້ວກະທາງພີ່ນ້ອງ FC ທາງຜູ້ໃຫຍ່ໃຈບຸນທຸກທ່ານທຸກຄົນເນາະ ແລ້ວກະທາງພະອາຈານນຳເນາະ ທີ່ໄດ້ອຸ້ມຊູທີ່ຜ່ານມາ ພີ່ນ້ອງ ອາຫານການກິນເນາະ ທີ່ວ່າຊິມອບໃຫ້ກ່ອນໜ້າເນາະ ກ່ອນຈະເດີນທາງລົງສົງການນັ້ນແຫຼະເນາະ. ໂດຍ. ວ່າຜ່ານໄປ ຮັກແພງເບິ່ງແຍງກັນໄດ໋ເດີ. ໂດຍ. ມີຫຍັງກໍຄ່ອຍເວົ້າຄ່ອຍຈາກັນໄດ໋. ໜຶ່ງມາກໍສຳຄັນ ດຽວມື້ໃດມື້ໜຶ່ງອ້າຍມາກັບມາແຕ່ວຽກກ່ອນ ດຽວຊິຫາເຈົ້າໄປຕັດຫຍ້າໃຫ້ອີກແດ່ເດີ. ໂດຍ. ຢູ່ເຮືອນ ຫົກແຮງແລ້ວ ຕອນນີ້ບໍ່ໄຫວພີ່ນ້ອງເອີຍ ງູກໍຫຼາຍ. ໂດຍ. ໃນສວນນະ ເຈົ້າໄປຫົດ ເຈົ້າໄປຫົດຜັກນະ ບໍ່ໄດ້ເຫັນບໍ່ງູ? ບໍ່. ງູດຳເດືອມ ເຮົາເຫັນແຕ່ອັນນັ້ນ ຕຸກແກຫັ້ນແຫຼະ. ເພາະວ່າຕຸກແກນັ້ນມັນທຳມະຊາດ ອັນນັ້ນນະ ມີແຕ່ໃດມາແລ້ວ. ມີຢູ່ບໍ່ຄົນໄປຈັບໃຫ້? ບໍ່ມີ. ຕອນເວັນນີ້ກໍເຕັມຢູ່ນະ. ເຂົາຢ້ານ. ຢ້ານ. ໂດຍ. ໂອ້ຍເນາະ. ເອົາ ມີແຕ່ວ່າຍົກມືຝາກຂອບອົກຂອບໃຈທາງເອື້ອຍໃຈດີເດີເນາະ. ໂດຍ. ທາງຕ່າງປະເທດ ຝາກຂອບອົກຂອບໃຈເພິ່ນ ແລ້ວກໍທາງພີ່ນ້ອງ FC ເບິດສູ່ຄູ່ສູ່ຄົນ ແລ້ວກໍທາງພະອາຈານນຳເນາະ. ໂດຍ. ໂອ້ຍ ເອົາເນາະ. ຂອບອົກຂອບໃຈທາງເອື້ອຍໃຈດີຫຼາຍໆເດີ ແລ້ວກໍເອື້ອຍໃຈດີ ແລ້ວກໍຜູ້ໃຫຍ່ໃຈບຸນເດີ ທີ່ຊົດຊ່ອຍ ແລ້ວກໍອາຈານເດີ ຂອບອົກຂອບໃຈທັງ ຜູ້ໃຫຍ່ໃຈບຸນຊົດຊ່ອຍ ສຳລັບມື້ນີ້ກໍຖືວ່າຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງກາຍທາງໃຈເດີ ໃຫ້ຢູ່ເຢັນເປັນສຸກ ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ເນາະ ເອົາ ທາງນ້ອງຮາງເນາະ ເວົ້າດັງໆແດ່ເດີລະ. ເອື້ອຍຜູ້ໃຫຍ່ໃຈບຸນ. ຂອບຄຸນທາງເອື້ອຍໃຈດີຫຼາຍໆເດີ ແລະຜູ້ໃຫຍ່ໃຈບຸນ ແລະກະອາຈານນຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະຕະຫຼອດໄປ ຂໍໃຫ້ອາຍຸໝັ້ນຂວັນຍືນ ສາ ສາທຸ ຂອບຄຸນ. ຂອບໃຈທາງບ່າວຊຽງນຳເດີ ຂໍໃຫ້ຢູ່ດີມີແຮງເດີ ໄປທາງໃດມາທາງໃດກໍຂໍໃຫ້ສຳລອດປອດໄພ ໃຫ້ເທວະດາຄຸ້ມຄອງເດີ ສາທຸ. ສາທຸ. ເອົາ ຂອບໃຈຫຼາຍໆເນາະ. ໂດຍ. ມາ ບາດນີ້ເຮົາໄປເບິ່ງບັນຍາກາດ ອັນນ່າ ເຮັດແນວຢູ່ແນວກິນໃຫ້ພີ່ໃຫ້ນ້ອງເນາະ. ໂດຍ. ບາດນີ້ເນາະ. ໂດຍ. ນອນທາງນັ້ນກະເນາະ. ໂອ້ຍ ໄປ ເອົາລົງກ່ອນ ເຊີນລົງກ່ອນ. ໂອ້ຍ ພຸ້ນເນາະ ຕູ້ກະມາມື້ເຊົ້ານີ້ ລາວກະ ພີ່ນ້ອງ. ຕວດຊ່ວຍຕາໄດ້ໄດ ຜູ້ໃຫຍ່ໃຈບຸນເຫີມ ບຸກມາເບິ່ງອີກກ່ອນເດີ. ໃຊ່ນະ ໃຊ່ເຈີ ຜັກໄດ້ບໍ່ ໄດ້ມີບໍ່ນະ? ຕາມເຈົ້າຂອງ. ເຮັດຈັ່ງໃດຊະ ເມືອເອົາຜັກຢູ່ເຮືອນອ້າຍກໍໄດ້ໄປ. ໂດຍ. ດຽວມາເອົາມາໃສ່ແລ້ວພໍດີແລ້ວ ອັນນ່າ ອ້າຍກໍຊິເມືອເຮືອນກ່ອນ. ໂດຍ. ບໍ່ໄດ້ມີຜັກຫຍັງເລີຍບໍ່ນະ? ບໍ່ມີ. ໂອ້ ບໍ່ໄດ້ແລ້ວເນາະ. ວ່າໄປຊື້ຢູ່ຕອນເຊົ້ານະ ຫວຽດຍັງບໍ່ເປີດຮ້ານ. ໂອເຄ ສະດຽວເມືອອັນ ຖ້າຈັກໜ້ອຍລູກເດີ. ໂດຍ. ມາເອົາຜັກຢູ່ເຮືອນອ້າຍ ແລ້ວກະອັນ ຈັ່ງມາໃສ່ ແລ້ວຈັ່ງພາກັນ ອັນນີ້ ອັນເຂົ້າຂົ້ວເລີຍ ໃສ່ມີນະບໍ່? ມີແລ້ວ. ເຂົ້າຂົ້ວໝາກພິກເນາະ. ໂດຍ. ໂອ້ຍເນາະ ປະ ສາຍດຽວເພິ່ນຖ້າປະ. ໂດຍ. ເຈົ້າຂີ່ລົດຈັກຕາມເມືອເດີ. ໂດຍ. ດຽວຊິຂີ່ລົດໃຫຍ່ເມືອ. ໂອ້ ໄປຂາດຜັກບົວຜັກຫອມແລ້ວແລ້ວເນາະ. ເອົາ ໂອເຄເນາະ ພີ່ນ້ອງເນາະ ດຽວເມືອຕໍ່ກັນຢູ່ເຮືອນເນາະ. ດຽວເຈິງເມືອເອົາຜັກກ່ອນ ຜັກຫອມ ຜັກບົວ ຢູ່ເຮືອນເຮົາມີຢູ່ ຜັກກາດເນາະ ຜັກກັບ ມີຄົບ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກັບເຂົ້າມາຮອດໄດ້ ເປັນຈັ່ງໃດເດ້ ທາງອາເຈືອງ ຄືຍັງບໍ່ມາຢູ່ ພີ່ນ້ອງເອີຍ. ບໍ່ແມ່ນແລ່ນໄປຊື້ຢູ່ຕະຫຼາດພຸ້ນບໍ່ຈັກ ອັນນີ້ເນາະ. ເອົາ ນີ້ຜັກເທີມ ພີ່ນ້ອງເອີຍ ຜັກເທີມມາປັກໃສ່ ຜັກຂະແຍງເນາະ ຜັກອີ່ຕູ່ ປ້າ ແມງລັກໂພດໂພເນາະ ງາມຫຼາຍ ພີ່ນ້ອງເອີຍເນາະ. ລົກຫຍ້າອອກເມື່ອວານນີ້ກະ ໂອ້ຍ ໄຄແດ່ຈັກໜ້ອຍ ຜັກບົວນີ້ປົ່ງແລ້ວ ພີ່ນ້ອງ ແຕ່ມັນບໍ່ຄ່ອຍນຳປານໃດ. ເບິ່ງກ່ອນ ດຽວເດັດກ່ອນ ເອົາຜັກກາດໃຫ້ນ້ອງເພິ່ນກ່ອນ. ໂອ້ຍເນາະ. ຜັກກາດ ຜັກບົວນະ ນີ້ກໍງາມຢູ່ ພີ່ນ້ອງ. ມັນຖີ່ໂພດ. ໄດ້ແຕ່ໃນຜັກສ້ຽນນີ້ແຫຼະ ບໍ່ຊຽງ ພີ່ນ້ອງ ໃນຜັກສ້ຽນມາຫວ່ານ ພໍໄດ້ຄັ້ນ ບ້າ ຄັກເນາະ ພີ່ນ້ອງ. ງາມຫຼາຍໆ ຈັກໜ້ອຍ ພີ່ນ້ອງ ລົກອອກຫວ່ານນີ້ກະ ມັນຖີ່ໂພດ ເອົາໄວ້ຄັ້ນ. ທາງອັນພໍ່ນ້ອງເຜິ້ງກະໃຫ້ບ່າວຈັນ ພີ່ນ້ອງເອີຍ ໃຫ້ບ່າວຈັນແລ່ນລົງໄປ ແລ່ນລົງ ເພາະວ່າບ່າວຈັນລົງໄປເຊໂປນນະ ໃຫ້ບ່າວຈັນແລ່ນແວກໄປບອກກ່ອນ ເພາະມື້ນີ້ບໍ່ໄດ້ເດີນທາງ ມື້ອື່ນເນາະ ມື້ອື່ນເຊົ້າ ເພາະວ່າທາງແພດເພິ່ນວ່າມີເຄສຮັບຢູ່ ຈະໄປນຳກັນນັ້ນ ຢູ່ວິລະ ກໍເລີຍ ອັນນີ້ພີ່ນ້ອງເອີຍ ລໍຖ້າ ຈັ່ງບໍ່ເສຍຖ້ຽວນະພີ່ນ້ອງເອີຍເນາະ. ຊ່ວງນີ້ກໍນ້ຳມັນກໍແພງຊ້ຳ ໂອ້ຍ. ໂອ້ຍ ແນວໃດເນາະ ເຈືອງຄືບໍ່ເຫັນມາຈັກເທື່ອ. ກິນເລີຍພີ່ນ້ອງ ມັນຫຼາຍໂພດ. ນີ້ຊິລົກໄປອັນນີ້ກ່ອນ ໄປຝາກທາງເອື້ອຍລາວກ່ອນພີ່ນ້ອງ ແລ້ວກໍທີມງານກ່ອນ ຢູ່ພຸ້ນລະ ເຮືອນລຸງພຸ້ນ. ຄືນນີ້ພາກັນຕົ້ມໝີ່ ແລ້ວບໍ່ມີຟັກ ບອກໃຫ້ມາເອົາບໍ່ມາພີ່ນ້ອງ ມັນເລິກແລ້ວວ່າຊັ້ນ. ຜັກບົວ ຜັກຫອມໄປໃສ່ຜັກບຸ້ງ ຜັກບຸ້ງກໍຫຼາຍຊັ້ນ. ໂອ້ຍ ມັນແນວໃດເນາະ ເຈືອງນີ້ບໍ່ມາ ຊັ້ນບໍ່ຈັກພີ່ນ້ອງເອີຍ. ອ້າວເນາະ ເບິ່ງກ່ອນ. ໂອ້ຍ ງຽບສະໝ້ອຍພີ່ນ້ອງ ຢ້ານບໍ່ມາຊ້ຳ ອັນນີ້ເບິ່ງນີ້ ຕາຍ ຜູ້ລົດຖ້າໂພດແຫຼະອັນນີ້. ຟັງເບິ່ງເນາະ ອັນນີ້ຜັກຫອມນີ້ໃຫຍ່ໄປແລ້ວນີ້ພີ່ນ້ອງ ດຽວລົກໆຫຍ້າຂຶ້ນມາ. ຜັກບົວ ແປງເມື່ອວານນີ້ກໍລົກຜັກບຸ້ງອອກແດ່ນີ້. ອ້າຍເນາະ ເຈືອງເຫັນແລ້ວພີ່ນ້ອງ ລົກຖາງ ພໍແລ້ວ ຈະບໍ່ລົກຫຼາຍແລ້ວ ຈັກໜ້ອຍກ່ອນ ມາແລ້ວຈັ່ງລົກເອົາເນາະ. ດຽວຍ່າງເບິ່ງລອບໆກ່ອນພີ່ນ້ອງ ຕັ້ງແຕ່ມາຍັງບໍ່ທັນໄດ້ເບິ່ງລອບໆສວນຢູ່. ອັນນີ້ກົກໝາກມ່ວງມັນໂຕນີ້ ແຕ່ວ່າຍັງບໍ່ເປັນໝາກຢູ່ ໝາກກັນໜ້ອຍດຽວ. ນີ້ໄດ້ເນາະ ກ້ວຍສຸກເຕັມເຄືອຢູ່ບໍ່ຈັກ. ສົງໄສໄປເອົາທາງອື່ນແລ້ວ ວ່າເຈືອງນີ້ພີ່ນ້ອງ. ແລ້ວກັບມາແຕ່ພຸ້ນແລ້ວຈັ່ງຊິຕັດໃຫ້ພີ່ນ້ອງເນາະ ເພິ່ນຕັດໃຫ້ໃໝ່. ມັນຫົກແລ້ວມັນແຕ່ຢ້ານເດ້ພີ່ນ້ອງເນາະ ຈັກແນວໃດ. ນີ້ກໍບໍ່ມີເລີຍເນາະ ເບິ່ງຫົວນີ້ເປັນງົວເຂົ້າມາພີ່ນ້ອງ. ໂອ້ ໂອ້ ຂອງດີແລ້ວນີ້ພີ່ນ້ອງເອີຍ ໝາກຊົມພູ ເນາະ ຫຼົ່ນຖິ້ມຢູ່ນີ້. ເອົາອັນໄມ້ມາຕ່ອຍໝາກຊົມພູກິນກ່ອນຊະພີ່ນ້ອງເອີຍ. ທາງບຸນແລງກໍມີຫຼາຍເຕັມ. ໂອ້ຍ ເຈັບປາກເຈົ້າຂອງບາດນີ້. ພໍແລ້ວຊະ ບໍ່ໄຫວແລ້ວ. ຫຼົ່ນລົງແຕກ ຊົມພູ. ຫວານຢູ່ເດ້ນີ້ພີ່ນ້ອງເອີຍເນາະ. ເນາະ ໄປເບິ່ງຊົງລະ ຊົງຊິບໍ່ໄດ້ມາແລ້ວລະ ອາເຈືອງນີ້ພີ່ນ້ອງ. ລົດຖ້າ ໂອ້ຍເນາະ ສັດ. ເອົ້າເນາະ ມີແຕ່ວ່າດຽວບ່າວຊຽງຫາກິນເຂົ້າກິນນ້ຳກ່ອນບາດນີ້ພີ່ນ້ອງເນາະ. ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆເນາະ. ແນ່ນອນເອົາພີ່ນ້ອງເອີຍ ວ່າຊິມາເອົາຜັກໃຫ້ນ້ອງເພິ່ນບໍ່ຢູ່ຊ້ຳ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.